ໂອລາ ທຸກຄົນ ສະບາຍດີເດີທຸກຄົນ ສະບາຍດີຈາກເມືອງມາດຣິດ ປະເທດສະເປນທຸກຄົນ. ມື້ນີ້ຈະເປັນຄັ້ງແລກທີ່ວ່າກົບຈະໄດ້ໄປເບິ່ງນັດເຕະບານທຸກຄົນ ລະຫວ່າງທີມອາດເລຕິໂກມາດຣິດ ແລະ ທີມບາເຊໂລນາທຸກຄົນ. ເຮົາກະບໍ່ໄດ້ມັກເຕະບານປານນັ້ນເນາະທຸກຄົນ ແຕ່ວ່າຄັ້ງໜຶ່ງກະເຄີຍເບິ່ງເຕະບານ ແລະກະຝັນເປັນຈິງທຸກຄົນ ໄດ້ມາເບິ່ງນັດເຕະລະຫວ່າງອາດເລຕິໂກມາດຣິດກັບບາເຊໂລນາ. ກົບຫັ້ນເຊຍບາເຊໂລນາທຸກຄົນ ແຕ່ອັນນີ້ເຮົາມາເຕະຢູ່ບ້ານເຂົາເຈົ້າເນາະ ບ້ານອາດເລຕິໂກມາດຣິດ. ໂອ້ ເປັນຄັ້ງແລກໄດ໋ນີ້ທຸກຄົນ. ນີ້ ໂອ້ ມີຜ້າຄາດຫົວອີ່ຫຍັງບາຊ່າອີກເດ້. ກົບຫັ້ນຊື້ເສື້ອແລ້ວ ຊື້ເສື້ອບາຊ່າແລ້ວ ແຕ່ວ່າບໍ່ກ້າໃສ່ມາທຸກຄົນ ເພາະວ່າມາເຕະບ້ານເຂົາເຈົ້າເດ້. ພຸ້ນນະ ປໍ ຄົນບັກຫຼາຍ. ຕື່ນເຕັ້ນເລີຍທຸກຄົນ ແບບເຮົາໄດ້ເບິ່ງແຕ່ຢູ່ໃນອັນນັ້ນນະ ໃນໂທລະທັດເນາະທຸກຄົນ. ມື້ນີ້ເຮົາໄດ້ມາເບິ່ງກັບຕາຕົວເອງ. ໂອ້ຍ ເສຍດາຍເນາະ ເມສຊີບໍ່ຢູ່ເນາະ. ກົບຫັ້ນມັກເມສຊີທຸກຄົນ ຜູ້ໃດເກັ່ງລະມັກໝົດເນາະ ແບບບໍ່ໄດ້ມັກແບບເຕະບານປານນັ້ນນະ. ຖ້າແມ່ນໄອ້ໂສບໍ ຫຼືວ່າຄົນອື່ນທີ່ມາມັກເບິ່ງເຕະບານນີ້ ກຣີດກາດໂລດໄດ໋ນີ້. ຜ້າພັນຄໍກໍມີ. ໂອ້ ກົບກໍຊື້ແລ້ວເນາະ ລືມເອົາມາທຸກຄົນ ບາເຊໂລນາ. ມີຮ້ານຂາຍຈັ່ງຊີ້ ເສື້ອກັບອັນນັ້ນ ຜ້າພັນຄໍ. ຂະໜົມກໍມີເນາະ. ບັນຍາກາດຄຶກຄັກເນາະທຸກຄົນເນາະ. ມີຄົນມາຂາຍອັນນີ້ອີກ. ໄປ ເຂົ້າໄປໃນກ່ອນຊະ. ບໍ່ຮູ້ໄດ໋ນີ້ ເຂົ້າຈັ່ງໃດ ປີ້ຈອງອອນລາຍມາແລ້ວເນາະທຸກຄົນ. ໄປ ໂອ້ ຕື່ນເຕັ້ນທຸກຄົນ ກໍຕື່ນເຕັ້ນຂະໜາດວ່າບໍ່ໄດ້ແບບເປັນຟຸດບອນຟີເວີ ແບບມັກເຕະບານປານນັ້ນໄດ໋ນີ້. ຄົນທີ່ວ່າມັກເບິ່ງເຕະບານນີ້ສຸດຍອດແຫຼະ ຄືຊິກຣີດກາດຈົນແບບ ຈົນຊິໄຫ້ພຸ້ນແຫຼະທຸກຄົນ. ເອົາ ເວົ້າຄວາມຈິງເດ້ ມັນອັນນັ້ນໄດ໋ນີ້. ຄົນບັກຫຼາຍທຸກຄົນ ເຂົາເຈົ້າໜ້າຈະຖ້າເບິ່ງນັກເຕະ ນັກເຕະໜ້າຈະລົງລົດຢູ່ນີ້ແຫຼະ. ອໍ ຄົນບັກຫຼາຍ ຫຼາຍຈິງທຸກຄົນ. ໂອ້ sorry ຍັງບໍ່ໃຫ້ຂຶ້ນໄປ. ໂອ້ ທີ່ໂທ້ ຄົນບັກຫຼາຍທຸກຄົນ. ເມື່ອກີ້ນີ້ລົດນັກເຕະບານອາດເລຕິກໄປແລ້ວເນາະ ແລ້ວຄົນກໍເຮີໄປພຸ້ນແຫຼະ. ບາຊ່າບໍ່ຮູ້ວ່າມາແລ້ວຫຼືບໍ່ເນາະ ນັກເຕະບາຊ່າ. ມາຖ້າກ່ອນຊະ ຖ້າເບິ່ງບາຊ່າກ່ອນ. Vamos a abrir aquí un poco la valla porque van a venir a mogollón ahora, ¿vale? Voy a abrir un poco la... ກົບຊິເຂົ້າໄປເບິ່ງບ່ອນນັ່ງກ່ອນຊະ. ເຂົາເຈົ້າຍັງຖ້າຢູ່ເດ້. ອໍ ເບຍມີຂາຍເນາະ ຄົບເລີຍ. ອັນນີ້ປີ້ນີ້ກໍບໍ່ແມ່ນຖືກເດ້ທຸກຄົນ ປີ້ນີ້ແພງຂະໜາດໃດ ກັດແຂ້ວສູ້ເນາະ ວ່າຄັ້ງໜຶ່ງຊະ ຄັ້ງໜຶ່ງໃນຊີວິດຊະ. ໂອ້ ອັນນີ້ເຮົາເຕະຢູ່ບ້ານແອດມາດຣິດເດ້ ແລ້ວກະຄົນຢູ່ເມືອງນີ້ກໍມາເຊຍຫຼາຍເນາະທຸກຄົນ. ບາຊ່າກະມາໜ້ອຍໜຶ່ງ ມີໜ້ອຍໜຶ່ງ. ແອດມາດຣິດສະຕໍ. ມີຊັອບເນາະ ແອດມາດຣິດທຸກຄົນ ທຸງ. ທາງເຂົ້າ ຕົວຈະເປັນອອນລາຍທຸກຄົນ ແພງເດ້ ແພງຂະໜາດເລີຍ ຈັກດອນບຸ ດຽວກົບຊິຂຶ້ນໃຫ້ເບິ່ງນຳ ແພງແຕ່ກະມາຄັ້ງໜຶ່ງໃນຊີວິດຊະ. ອັນນີ້ມັນກໍເປັນບັກເກັດລິດຂອງກົບແຫຼະທຸກຄົນ ເພາະວ່າກົບກໍໄດ້ເບິ່ງແຕ່ຢູ່ໃນໂທລະທັດ. ອັນນີ້ກໍ ເອົ້າ ມີໂອກາດໄດ້ມາເບິ່ງແລ້ວ. ງົງໄດ໋ບັດນີ້ທຸກຄົນ ບໍ່ຮູ້ວ່າເຂົ້າຝັ່ງໃດ ເກດໃດ ຈັ່ງໃດ ເຮົາໄປຊອກຖາມກັນເນາະ. ອັນນີ້ປະຕູ 4 ຊື້ເບຍກິນກ່ອນທຸກຄົນ ເອົາບັນຍາກາດເນາະ ຈັກເທົ່າໃດບຸ ເບິ່ງລາຄາກັນ. ຊື້ເບຍມາແລ້ວທຸກຄົນ ຈັກເບິດເທົ່າໃດເນາະ ແຕ່ກະມາ ເບຍແຊບໄດ໋ນີ້ ຈອກໃຫຍ່ເລີຍ ໜ້າຈະປະມານ 7.5 ຢູໂຣທຸກຄົນ ຖ້າມັນຕັດເງິນກົບໄປປະມານເກືອບ 9 ດອນໄດ໋. ອໍ ຢູ່ໃນນີ້ໃຫຍ່ແຮງທຸກຄົນ ຈະມີຊັອບເນາະ ສະຕໍ ຂາຍເຄື່ອງຂອງທີມ ແລ້ວກໍຈະມີແມັກໂດນັລ ນີ້ເຫັນບໍ່ ແມັກໂດນັລຢູ່ຫັ້ນ. ເອົ້າ ເຊຍສ ໂອ້ ມາຄົນດຽວກໍມ່ວນເດ້ທຸກຄົນ. ຕອນມານີ້ນີ້ ກົບກິນມາແລ້ວສອງກວດທຸກຄົນ ຄົນດຽວເນາະ ເຊັງໆເດ້ ຕັດຕໍ່ຄລິບຢູ່ຫ້ອງ ແລ້ວກໍມາໃສ່ນີ້ອີກ ໂອ້ ຄັກເດ້. ອໍ ໂອ້ ຄັກເວີຍ ຂອງກົບແມ່ນເບີ 36 ເນາະ ທາງເຂົ້າຕົວນີ້ ຝັ່ງນີ້. ອັນນີ້ແມ່ນລາຄາຢາກວ່າຖືກສຸດເດ້ທຸກຄົນ ຄິດເປັນເງິນຢູໂຣກໍ 140 ຢູໂຣ ແຕ່ວ່າມັນຕັດໂຕຈິງຫັ້ນ ມັນຕັດເປັນໂດລາເນາະທຸກຄົນ ແລະ ເຣດມັນກໍຈະສູງກວ່າເກົ່າ. ອັນນີ້ບໍ່ແມ່ນ 4-5 ໂມງເດ້ທຸກຄົນ ຕອນນີ້ 7 ໂມງເຄິ່ງແລ້ວເດ້ ແຕ່ບານເຕະ 9 ໂມງເນາະ. ເອົາ ຖ້າຕໍ່ໄປເຮົາກະ 36 ຕົວນີ້ ແຕ່ວ່າເບຍເອົາເຂົ້າໄດ້ບໍ່ວະ? ດຽວຖ້າເບິ່ງເຂົາເຈົ້າກ່ອນ ໜ້າຈະບໍ່ໄດ້ຕິບໍ? ກວດກະເປົານະທຸກຄົນ ພາວເວີແບັງກົບກໍບໍ່ໄດ້ເອົາມາ ເພາະວ່າກົບເບິ່ງກົດຫັ້ນ ຄັນພາວເວີແບັງເກີນ 10,000 ແລ້ວເຂົາເຈົ້າບໍ່ໃຫ້ເອົາເຂົ້າ. ເອົາ ດຽວກິນເບຍກ່ອນເນາະ ເບິ່ງເຂົາເຈົ້າວ່າເບຍເຂົ້າໄດ້ບໍ່. ແຕ່ຄົນກໍມາມ່ວນມາເມົານະ ເຕັມເລີຍທຸກຄົນ. ຈັກມືດຫຼືບໍ່ມືດເນາະ. ນີ້ຢູ່ລະແວກນີ້ແມ່ນເບິດ ຮ້ານຕ່າງໆ ຮ້ານຂອງກິນອີ່ຫຍັງເນາະ ໂຄຄາໂຄລາກໍມີຢູ່ພຸ້ນ. ເອົາ ກວດກະເປົາ ຕຸກນ້ຳດື່ມເອົາເຂົ້າໄປໄດ້ຫວາ? ບໍ່ໄດ້ຮູ້ເດ້ນີ້ທຸກຄົນ. ນີ້ເຂົາເຈົ້າຈະມີຄົນກວດເນາະ. ອັນນີ້ທຸກຄົນ ລາຄາເບຍເນາະ ໄລ່ເປັນ 200,000 ຊະ ຈອກນີ້ 200 ໄລ່ 300 ບາດຊະ 9 ດອນເນາະ. ເພາະວ່າເຣດອັນນີ້ມັນຕ່ຳໂພດທຸກຄົນ ໂຕຈິງມັນແພງກວ່ານີ້ເນາະ. ເຣດນີ້ມັນຕ່ຳ ເຮົາກໍໄລ່ 300 ບາດຊະ 200,000 ກີບເນາະ. ນີ້ ຈະເປັນເບຍທີ່ແພງເນາະ ແຕ່ກະ ເອົ້າ ຄັ້ງໜຶ່ງໃນຊີວິດທຸກຄົນ ໝາຍຊາດ. ມາກິນແມັກທຸກຄົນ ຫິວເຂົ້າເນາະ ມັນຄົນບັກຫຼາຍ. ຖ້າກ່ອນເນາະ ຊື້ອັນໄກ່ທອດກັບເບີເກີທຸກຄົນ ສອງຢ່າງ. ຊື້ແມັກໂດນັລເບິດໄປນະທຸກຄົນ 200 ບາດທຸກຄົນ 6 ດອນ. ນີ້ເບີເກີທຸກຄົນ. ອໍ ອັນນີ້ໄກ່ສີ່ອັນເນາະ ກັບອັນນີ້ເບີເກີນ້ອຍໆເອງເດີ. ເທື່ອນີ້ເຮົາສັ່ງເຄຊັບ ເພາະວ່າມັນມີຢູ່ເມນູເນາະ ກໍບໍ່ຮູ້ເດ້ທຸກຄົນ. ມາກິນບັດນີ້. ກິນກ່ອນເນາະ. ປີກໄກ່. ສີ່ອັນເນາະ. ແຊບ ຢາກກິນໄກ່ທອດ. ຕອນນີ້ 8 ໂມງແລ້ວເນາະທຸກຄົນ ຈັກໜ້ອຍບານກະເຕະລະ. ດຽວທ່ຽວກິນເບີເກີແລ້ວໄປ. ເບີເກີກະບໍ່ໃຫຍ່ທຸກຄົນ ອັນນີ້ 1.5 ຢູໂຣແຫຼະປະມານ. ແຊບ ເພາະວ່າຫິວເຂົ້າ. ອາ ຕິໂທ ຕອນນີ້ກົບອອກມານອກທຸກຄົນ ຄົນແຮງຫຼາຍ. ເບິ່ງພຸ້ນ ມີການຈູດອັນນັ້ນອີກເດ້ ເປັນໄຟແສງສີ. ຄົນຫຼາຍແຮງເດີ້ ຄົນຫຼາຍແຮງ. ບາງຄົນກໍເຂົ້າໄປສະໜາມແລ້ວພຸ້ນນະ ມີການຈູດແລະຮ້ອງເພງເນາະ ເພາະວ່າແຕ່ລະສະໂມສອນກໍຈະມີເພງຂອງເຂົາເຈົ້າເອງເດ້ທຸກຄົນ. ພຸ້ນ ດຽວກົບຊ້ຳເບຍນີ້ເບິດກ່ອນ. ໂອ້ ຊຶມຢູ່ເດ້ນີ້. ຂົມປາກເນາະ. ນັ້ນນະ ແມ່ນບໍ່ ເສື້ອແດງຂາວນີ້ເຕັມເລີຍ ເພາະວ່າບ້ານເຂົາເຈົ້າທຸກຄົນ. ໂອ້ ກິ່ນອັນ ກຊ ທຸກຄົນ ກິ່ນຫວີດເນາະ ເຕັມເລີຍ. ເຂົາເຈົ້າກໍມັກມ່ວນຄືບ້ານເຮົາເດ້. ເຂົາເຈົ້າກໍຊື້ເບຍມາ ແລ້ວກໍເອົາມາວາງໄວ້ພື້ນ ແລ້ວກໍກິນທຸກຄົນ ແບບນີ້. ເບຍເອົາເຂົ້າບໍ່ໄດ້ເດ້ ມີແຕ່ກິນໃຫ້ເບິດ ແລ້ວກໍຖິ້ມຢູ່ນອກ. ບໍ່ກ້າໃສ່ເສື້ອບາຊ່າເນາະ ແຕ່ກໍມີຄົນໃສ່ແຫຼະທຸກຄົນ. ກົບຫັ້ນເຊຍບາຊ່າເນາະທຸກຄົນ ອີກຝັ່ງໜຶ່ງຫັ້ນນະ ບໍ່ແມ່ນເຈົ້າບ້ານນີ້. ເອົາ ຊ້ຳເບຍກ່ອນເນາະ. ອໍ ຄັນວ່າທີມງານມາເນາະ ກູດ ເຈມ ໄອໂຊນີ້ແຮງມັກເຕະບານນີ້ ເປົາ ແຮງຄັກເລີຍ ມ່ວນເລີຍ. ອັນນີ້ເຮົາມາເບິ່ງຄົນດຽວ ເຮົາກໍຍັງມ່ວນຕື່ນເຕັ້ນທຸກຄົນ. ເຂົ້າເກດບາດນີ້ທຸກຄົນ ໄດ້ກວດກະເປົາເນາະ ຂອງກົບ 60. ໄປ ຂຶ້ນໄປທຸກຄົນ. ໂອ້ ໄດ້ຂຶ້ນຂັ້ນໄດສູງເດ້. ຄົນເຕັມເລີຍທຸກຄົນຕອນນີ້. ທຸກຄົນ ຄົນມັນກໍຫຼາຍເນາະ. ຕອນນີ້ພັກທ່ຽງ ພັກຕັ້ງໜຶ່ງ ຈົບໄປສະກໍ 1-1 ທຸກຄົນ. ບາງຄົນຕໍ່ແຖວ ອັນນີ້ຈະມີຂາຍຂະໜົມ ເບີເກີອີ່ຫຍັງເນາະ ຈະມີເປັບຊີ ປັອບຄອນ. ສຽງຈະດັງເນາະທຸກຄົນ. 2-1 ທຸກຄົນ ບາຊ່າຊະນະ. ເຢ ບໍ່ກ້າເຊຍດັງເນາະ ວ່າທີມອັນ ແອດເລຕິໂກມາດຣິດນີ້ເຕັມເລີຍ. ໄປ ບາດນີ້ກໍຊິກັບທຸກຄົນ ຕອນນີ້ 11 ໂມງລະ ສຽງດັງຂະໜາດ. ບາດນີ້ກໍຊິກັບທຸກຄົນ ຈັກຊິກັບຈັ່ງໃດເນາະ. ອໍ ຄືຊິແຍ່ງກັນກັບຂະໜາດ ຄົນມັນຫຼາຍນະ ຊຸນລະມຸນ ຫຼາຍພັນຄົນເລີຍເດ້ທຸກຄົນ. ອໍ ນັ່ງອັນເມໂທຣກັບນີ້ ນັ່ງລົດໄຟໃຕ້ດິນກັບນີ້ ຄືຊິດົນແຫຼະ ຕໍ່ແຖວກັນນີ້. ຄົນບັກຫຼາຍທຸກຄົນ. ໂອ້ໂຫ ຊິຂຶ້ນລົດໄຟໃຕ້ດິນຈັ່ງໃດລະບັດນີ້? ໄດ້ຕໍ່ແຖວກັນດົນຕິບໍ່? ປາດໂທ້ ຄົນເຕັມລົດເລີຍທຸກຄົນ. ພຸ້ນນະ ເຂົາເຈົ້າກັນໄວ້ເນາະ ໃຫ້ໄປເທື່ອລະຮອບ ເທື່ອລະຮອບພຸ້ນນະ. ໂອ້ໂຫ ຫຼາຍແຮງເນາະ. ອໍ ຄົນມາເບິ່ງເຕະບານນີ້ຫຼາຍອີ່ຫຼີເລີຍທຸກຄົນ. ອໍ ທຸກຄົນ ມາຮອດແລ້ວທຸກຄົນ. ຈະໃຊ້ເວລາປະມານຊົ່ວໂມງ ຊົ່ວໂມງອ່ອນໆເນາະ 12 ໂມງ. ຊອກຊື້ເບຍກ່ອນ ກິນຕໍ່ກ່ອນ. ເອົາ ທຸກຄົນ ຕອນນີ້ກົບກະມາຫ້ອງແລ້ວທຸກຄົນ ມາໂຮສເທວເດ້. ຍັງບໍ່ມີຜູ້ໃດມາເນາະ. ສ່ວນຫຼາຍຄົນມາທ່ຽວສະເປນນີ້ ມາດຣິດນີ້ ມີແຕ່ກາງຄືນທຸກຄົນເດ້. ຍັງບໍ່ມາ. ມື້ນີ້ກໍຖືວ່າເປັນປະສົບການໃໝ່ນະທຸກຄົນ. ກໍຕື່ນເຕັ້ນດີເດ້ ແລ້ວກໍມ່ວນເນາະ ກິນເບຍກໍຊຶມໆ ໄປເບິ່ງບານ. ຕອນແລກກໍຢາກນອນ ເປັນຈັ່ງຊີ້ຢູ່. ຫຼັງໆມາກໍເລີ່ມຕັ້ງສະຕິໄດ້ ແລ້ວກໍເລີ່ມຊ່ວງໄຄແດ່. ແຕ່ວ່າລະບົບເຂົາເຈົ້າຄັກເນາະ ມັນຈະມີປະຕູໃຫ້ ເຈົ້າເຂົ້າປະຕູໜຶ່ງ ປະຕູສອງ ຈົນຮອດ ໂອ້ ຫຼາຍປະຕູ. ຄືກົບກໍເຂົ້າປະຕູທີ 35 ນະທຸກຄົນ. ຖືວ່າຄັກນະ ຄັກເລີຍ ລະບົບເຂົາເຈົ້າແບບດີ. ຫ້ອງນ້ຳຢູ່ໃນອັນສະໜາມກໍແບບມີຄົບເລີຍ ມີຫຼາຍເນາະທຸກຄົນ ມີຫຼາຍຫ້ອງ. ຖືວ່າຄັກເດ້ ເປັນປະສົບການຄັ້ງແລກທີ່ວ່າປະທັບໃຈທຸກຄົນ. ຕື່ນເຕັ້ນເນາະ ຂະໜາດກົບບໍ່ໄດ້ແບບມັກເບິ່ງເຕະບານແບບເອົາແທ້ເອົາວ່າເດ້ ກໍຍັງແບບຮູ້ສຶກດີນະ. ແຕ່ອັນນີ້ມັນກໍແບບຄ້າຍໆວ່າສານຝັນຕົວເອງເນາະທຸກຄົນ. ຕອນຍັງນ້ອຍກວ່ານີ້ ເຮົາເບິ່ງເຕະບານກັບອ້າຍເຮົາ ກັບນ້ອງຊາຍອີ່ຫຍັງ ຢູ່ບ້ານຫັ້ນນະທຸກຄົນ. ແລະ ມື້ນີ້ເຮົາໄດ້ມາເບິ່ງທີມທີ່ເຮົາມັກເຕະ ມັນແບບສຸດຍອດ. ເຮົາມາຈາກລາວທຸກຄົນ ມາໄກ ແລ້ວບໍ່ແມ່ນຜູ້ໃດກໍໄດ້ທີ່ຈະໄດ້ມານີ້ ມັນກໍເລີຍແບບ ມີຄວາມແບບດີໃຈ ແລະກໍພູມໃຈໃນຕົວເອງວ່າຊັ້ນຊະ. ໂອ້ຍ ພູມໃຈວ່າ ເຮີ້ຍ ເຮົາພາຕົວເອງມາໄດ້ນະທຸກຄົນ. ກໍດີໃຈນະ. ສຳລັບຄົນອື່ນອາດຈະວ່າ ໂອ້ ກໍເລື່ອງທຳມະດາ, ແຕ່ສຳລັບກົບແບບ ໂອ້ ມັນຍິ່ງໃຫຍ່ນະສຳລັບເຮົາ. ດີໃຈທຸກຄົນ, ອີ່ມອົກອີ່ມໃຈ ໄດ້ມາເບິ່ງທີມເຕະບານໃນຝັນເຮົາ, ທີມເຮົາມັກ. ດີໃຈ ໃຈຟູມື້ນີ້ ແລ້ວກໍມ່ວນຫຼາຍເນາະ ຖືວ່າຊະນະໄປ 2-1 ເນາະທຸກຄົນ ຄະແນນ. ກິນເບຍເຢັນແລ້ວກໍຊິໄອທຸກຄົນ. ກັບມາກໍມາແວະກິນເບຍເນາະ, ຊື້ເບຍແລ້ວກໍແວະກິນ. ວັນນີ້ກໍຊິນອນກ່ອນທຸກຄົນ, ຕອນນີ້ 2 ໂມງແລ້ວ. ໂອ້ຍ ອາບນ້ຳນອນເນາະ. ເອົາ ບາຍບາຍທຸກຄົນ, ເຈີກັນຄລິບໜ້າ. ມື້ອື່ນກົບຈະຍ້າຍເມືອງເນາະທຸກຄົນ, ກົບຈະໄປໃສ ຖ້າເບິ່ງ ຖ້າຕິດຕາມເບິ່ງເດີທຸກຄົນ. ບາຍບາຍ. ຂອບໃຈທຸກຄົນທີ່ຕິດຕາມເນາະ. ລືມບອກເລີຍ, ປີ້ກົບຫັ້ນ ຊື້ຢູ່ໃນເວັບຫັ້ນ ຈອງອອນລາຍເນາະທຸກຄົນ, 140 ຢູໂຣ. ແຕ່ວ່າຈ່າຍຕົວຈິງເບິດສ່ຳນີ້ທຸກຄົນເດ້, 155 ຢູໂຣ. ນີ້ມັນຕັດເງິນກົບໄປໂດລານີ້ 179 ດອນທຸກຄົນ, 5800 ເນາະ. ຄັນໂຕຈິງໜ້າຈະໄລ່ເປັນແບບ 6000 ຊະ, ກໍ 4 ລ້ານໄປ 4 ລ້ານກວ່າ. ບໍ່ຢາກໄລ່ເປັນກີບທຸກຄົນ, ແຕ່ໝ່ອງກົບນັ່ງນີ້ແມ່ນຖືກສຸດ າະມັນຢູ່ໄກເດ້ ຢູ່ເທິງ. ຄັນລົງໄປລຸ່ມໃກ້ໆກວ່ານີ້ກະແຮງແພງທຸກຄົນ. ເຮົາກະບໍ່ໄດ້ແບບມັກບານປານນັ້ນເດ້ ເຮົາກະແຄ່ເອົາໄປເອົາປະສົບການທຸກຄົນ. ເງິນຄຳ ຄັນຍັງບໍ່ຕາຍກະຫາໃໝ່ໄດ້ທຸກຄົນ ເພາະວ່າມັນ ແຕ່ເວລາທີ່ຜ່ານໄປ ເຮົາຫາໃໝ່ບໍ່ໄດ້ແລ້ວເດ້ ມັນຜ່ານໄປແລ້ວ ຜ່ານໄປເລີຍ. ຄືກົບມາທ່ຽວ ຢາກເຮັດຕາມຄວາມຝັນຕົວເອງ ກໍຄືຊ່ວງນີ້ທີ່ວ່າເຮົາຍັງບໍ່ໄດ້ເຖົ້າຫຼາຍ ເຮົາຍັງໂອເຄ ແບກເປ້ໄປທ່ຽວນັ້ນໄດ້ ຍັງບໍ່ປວດຫຼັງ ຍັງບໍ່ປວດເຂົ່າ ຍັງບໍ່ປວດຂໍ້ ຂໍ້ຕີນບໍ ຂໍ້ຕ່າງໆ ເຮົາຍັງໄປໄດ້ຢູ່ ເຮົາຍັງແຂງແຮງຢູ່ ເຮົາຍັງຢາກຖ່າຍຮູບໃນໜ້າເຮົາຍັງເປັນຕອນນີ້ຢູ່ຫັ້ນນາ. ມັນແພງຫັ້ນແຫຼະ ມັນແພງ ມັນແພງ. ມື້ນີ້ກໍເບິດຫຼາຍ ກິນເບຍ ກິນແມັກໂດນັລ ກິນຫຍັງ ແຕ່ກະຄັ້ງໜຶ່ງໃນຊີວິດທຸກຄົນ ບໍ່ຕາຍກໍຫາໃໝ່ໄດ້ເນາະ. ເວລາທີ່ຜ່ານໄປແຫຼະ ເອົາກັບມາບໍ່ໄດ້ເດ້ ເງິນເສຍໄປ ເຮົາຍັງສາມາດຕັ້ງໃຈຫາເງິນກັບມາໃໝ່ໄດ້. ຕັ້ງໃຈເນາະ ບັດນີ້ກັບຕັ້ງໃຈເຮັດຄລິບທຸກຄົນ. ເອົ້າ ສຳລັບຜູ້ໃດທີ່ຢາກຊ່ວຍລ້ຽງເຂົ້າ ຫຼືວ່າໂດເນດເນາະທຸກຄົນ ກໍສາມາດເວັນໂມມາໄດ້ຄືເກົ່າທຸກຄົນ. ເວັນໂມ ເວັນໂມໃຫ້ເອື້ອຍແອນເນາະ ແລ້ວກະເຊລ ເຊລກໍໄດ້ ຫຼືວ່າຜູ້ໃດຢາກມານີແກຣມໃຫ້ ດຽວກົບຊິສົ່ງຂໍ້ມູນໃຫ້ເນາະ ທັກມາ ດຽວກົບຊິສົ່ງອິນໂຟໃຫ້ ຂໍ້ມູນໃຫ້ ແລ້ວກະສາມາດສົ່ງໂດເນດເງິນໃຫ້ໄດເຣັກເຂົ້າບັນຊີກົບເລີຍ. ບາຍບາຍທຸກຄົນ ມ່ວນຫຼາຍມື້ນີ້ ອີ່ມອົກອີ່ມໃຈ. ບາຍບາຍເດີທຸກຄົນ.